ຊຽນຫຼອດ. ໃຫ້ແມ່ມັນປ່ຽນ ແລ້ວກໍມາເຂັນໃສ່ອັນເສົາເຮືອນເຮົາ ແລ້ວກໍມາຊຶບ ຊຶບແລ້ວກໍຕຳກັນນີ້ກະ ຕຳເຮັດຊີ້ນຫວານີ້. ເອີ ເຮັດຊີ້ນໝີ່ ແລ້ວມີຫຍັງແດ່? ເຮັດຊີ້ນໝີ່ ແລ້ວກໍຕຳແຜ່ນເສື້ອ ຕຳເສື້ອ ຕອນນັ້ນເອົາແຜ່ນຊີ້ນເຮົານີ້ກໍ ເປັນເອກະລັກຂອງເຜົ່າໄຕເນາະ. ເຜົ່າໄຕດຳເຮົາ ເຮັດຊີ້ນໝີ່ ເຜົ່າໄຕດຳໄປກິນດອງນີ້. ອໍ ຄືເຂົາສະແດງບຸນກິນຈຽງກໍໄດ້ນຸ່ງໝົດເນາະ. ເອີ ຊຸດສີດຳຫັ້ນນະ ເສື້ອດຳ.